ໂດຍມື້ນີ້ເປັນມື້ຖວາຍກຸຕິ ແລະ ກອງອັດຖະສອງກອງເນາະ ເພາະວ່າມື້ນັ້ນແມ່ນເຮັດກອງບວດ ແລ້ວບວດຈົວ. ອັນນີ້ແມ່ນວັດປ່າໂພລາດເນາະ. ມາເບິ່ງນຳກັນເລີຍວ່າສະຖານທີ່ຊິເປັນແນວໃດ. ຊຸ່ມເຢັນດີ. ເປັນທຳມະຊາດ. ແຕ່ກີ້ແມ່ນລາດໂຄກບໍ? ແມ່ນ. ແລ້ວກັບແມ່ນຫຍັງມາປ່ຽນນຳກັນ? ທ່າໂພ. ຮະ? ບ້ານທ່າໂພ. ບ້ານທ່າໂພ. ມັນເຮັດບ້ານດຽວເນາະ ຜູ້ສາວເນາະ. ແມ່ນ. ແລ້ວມາເປັນບ້ານຫຍັງເກາະ? ບ້ານໂພລາດ. ເປັນບ້ານໂພລາດເນາະ. ເປັນວັດທຳມະຊາດ. ໂອ້ ງາມ. ແປວ່າມີສັດທາຫຼາຍໆຄົນເນາະ ເຂົາເຈົ້າມາປຸກເຮັດເປັນກຸຕິ ໃຫ້ຄູບາອາຈານໄດ້ມາຈຳສິນພາວະນາຢູ່ບ່ອນນີ້ ຫຼືວ່າແມ່ຂາວເນາະ ໄດ້ມາບວດຈຳສິນຢູ່ນີ້. ອັນນີ້ແມ່ນຂອງແຕ່ລະສັດທາ ຜູ້ໃດມີສັດທາກໍມາປຸກ ໃຫ້ຄົນໄດ້ມາຈຳສິນນີ້ໄດ້ອານິສົງຫຼາຍເນາະ ເພາະວ່າຢູ່ລຸ່ມເປັນສິມ ແລ້ວກະເປັນກຸຕິສ່ວນໜຶ່ງ, ສ່ວນໜຶ່ງເຂົາເຈົ້າກະຊິມາສ້າງຢູ່ພີ້ ໃຫ້ພະນັ່ງກຳມະຖານເນາະ. ຖືວ່າກວ້າງຂວາງເປັນພູຂຶ້ນໄປພຸ້ນ ມີຫຼາຍເຮັກຕາເນາະ. ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າ ຜູ້ໃດຢາກມາສ້າງກະສ້າງໄດ້ເນາະ ເປັນບຸນເປັນກຸສົນໃຫ້ໂຕເອງ. ອັນນີ້ແມ່ແກ້ວກະພາເຂົ້າມາໃນພີ້ເນາະ ເຂົາເຈົ້າກະຊິມີແມ່ອອກແມ່ຕົນແມ່ຂາວເນາະ ຊິມາບວດຢູ່ນີ້ ແລະມາແຕ່ສູນ ຢູ່ບ່ອນອື່ນເດ້ເນາະ. ກວ້າງຂວາງດີ ແລ້ວກະເປັນປ່າທຳມະຊາດທີ່ບໍ່ໄດ້ດັດແປງອີ່ຫຍັງຫຼາຍເນາະ. ຜູ້ມີຄວາມຂີ້ຖີ່ ໃຫ້ສະມາທາຕັ້ງໝັ້ນໃນຈາຄະສຳປະທາ ຄວາມເຖິງພ້ອມດ້ວຍການບໍລິຈາກ ຊ່ອຍໃຫ້ມານດາບິດາຜູ້ສ້າງປັນຍາ. ມາບວດຢູ່ພີ້ ເຫດຜົນແມ່ນມາສ້າງກຸຕິເນາະ ຖວາຍໃຫ້ຄູບາ ເພື່ອອຸທິດບຸນກຸສົນນີ້ໄປຮອດໄປເຖິງແດ່ລຸງດອກແກ້ວ ໄຊໂກສີ ແລ້ວກະປ້າບົວ ໄຊໂກສີ ປ້າແອັດ ໄຊໂກສີ ແລະ ລຸງສິງ ທີລະກຸນເນາະ. ອັນນີ້ພີ່ນ້ອງປ້ອງປາຍມາເບິ່ງ ຂຽນວ່າແນວໃດນີ້ນະ? ອັນນີ້ເນາະ ເປັນກຸຕິ ກຸຕິອາຄານ ກຸຕິດອກແກ້ວ ປ້າບົວ ໄຊໂກສີເນາະ ມາຖວາຍຢູ່ນີ້. ໂອ້ຍ ຊິເຂົ້າໄປເບິ່ງກຸຕິ. ເອົາເທື່ອ ຮະ ເປັນເຖິງໃດ ເປັນແນວໃດ? ສາທຸ ອະນຸໂມທາມິ. ເປັນໃດ ນອນຫຼັບຢູ່ບໍ່ ຄູບາອາຈານ? ໂອ້ ໄດ້ແຜ່ບຸນແຜ່ກຸສົນໃຫ້ເພິ່ນ ລາບລື່ນໄປດ້ວຍດີ ໄດ້ນອນຢູ່ອະ. ເອົາມາ ໂອ້ ໂດຍ ສາທຸ ສາທຸ. ແມ່ນບໍ່? ໂດຍ ສາທຸ. ໂອ້ ຂະນ້ອຍ ໂອ້ ສາທຸ ສາທຸ. ຂະນ້ອຍຂໍອະນຸຍາດເນາະ ເປັນປ້າໃຫຍ່ເດ້ນີ້. ເພິ່ນບວດມານີ້ໄດ້ຈັກປີແລ້ວຂະນ້ອຍ? 10 ປາຍປີ. ໄດ້ 10 ປາຍປີແລ້ວເນາະ. ໂດຍ ເພິ່ນລະທາງໂລກ ເພິ່ນເຂົ້າທາງທຳເນາະ. ປ້າດອກ ລູກກົກຂອງລຸງດອກແກ້ວເນາະ ເພິ່ນເຂົ້າບວດຢູ່ບໍ່ແກ້ວເນາະ. ໂດຍ ຢູ່ວັດຫຍັງຂະນ້ອຍ? ວັດໂພນໄຊເນາະ. ໂດຍ ຜູ້ໃດຢາກໄປຫາເພິ່ນກໍໄດ້ເດີ. ອັນນີ້ເພິ່ນລົງມາເຮັດບຸນເນາະ ມອບກຸຕິເນາະ ປ້າດອກເນາະ ໃຫ້ພໍ່ໃຫ້ແມ່. ໂດຍ ສາທຸ ອະນຸໂມທະນາບຸນ ສາທຸ. ໂດຍ ເພາະມີນ້ຳເປັນປັດໄຈ ຈຶ່ງມີສະລາຍະຕະນະ ສະລາຍະຕະນະປັດຈະຍາ ຜັດໂສ ເພາະມີສະລາຍະຕະນະເປັນປັດໄຈ ຈຶ່ງມີຜັດສະ ຜັດສະປັດຈະຍາ ເວທະນາ ເພາະມີຜັດສະເປັນປັດໄຈ ຈຶ່ງມີເວທະນາ ເວທະນາ ເພາະມີເວທະນາເປັນປັດໄຈ ຈຶ່ງມີຕັນຫາ ຕັນຫາປັດຈະຍາ ອຸປາທານາ ເພາະມີຕັນຫາເປັນປັດໄຈ ຈຶ່ງມີອຸປາທານ ຊະລາ ມໍລະນະ ໂສກະ ປະລິເທວະ ທຸກຂະ ໂທມະນັດສະ ອຸປາຍາສະທັງຫຼາຍ ຈຶ່ງເກີດຂຶ້ນຄົບຖ້ວນ ເອວະເມຕະ ການຕອບແທນບຸນຍາມານດາຢ່າງສົມບູນ ພິກຂຸທັງຫຼາຍ ຂອງເຮົາການກະທຳ ອຸປາທານະນິໂລທາ ຕັນຫານິໂລໂທ ເພາະຄວາມດັບແຫ່ງອຸປາທານ ຈຶ່ງມີຄວາມດັບແຫ່ງພະ ພະວະນິໂລ ອະພິນິໂຣໂທ ບັດນີ້ບັນດາສາມະເນນຂອງເຮົາ ຂໍແມ່ອອກມາກາບພ້ອມກັນເລີຍ. ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ອາຍຸ ວັດທະນັງ ຊີວິຕັງ ອະສັງຂະຍັງ ຍາວະນິບານັງ ສະລະນັງ ຄັດສາມິ ທຳມັງ ເຕນະ ສະເມ ໂຕ ສະກະຕະວາ ພຸດທະຣັດຕະນັງ ໂອສະທັງ ອຸດຕະມັງ ວະລັງ ສະນະ ພຸດທະເຕສະນະ ໂສ ເຈນະ ນະ ສັນໂຕ ຄວາມຈະເລີນສຸກກາຍສະບາຍໃຈ ແມ່ດອງ ໂດຍ ຂອບໃຈເດີ ຂໍໃຫ້ທ່ານ ຂໍໃຫ້ສິ່ງນັ້ນ ຈົ່ງສຳເລັດ ຕາມຕະຫຼອດບໍ່ ຈົ່ງສຳເລັດ ຂອບໃຈ ຈົ່ງສຳເລັດທຸກຄົນທຸກທ່ານເທີ້ນ ສາທຸ ສາທຸ ສັດທາໃຫຍ່. ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາຣີສຸ ປະທັກຂິນັງ ກາຍະກຳມັງ ວັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດວານະ ນະພັງຄາເຕ ປະທັກຂິເນ ໄດ້ມາແວ່ພັກເຊົາ ເພື່ອຄວາມຈະເລີນຖາວອນໃນພະພຸດທະສາສະໜາ. ຂໍພະຜູ້ເປັນເຈົ້າຈົ່ງເມດຕາຮັບເອົາກຸຕິຫຼັງນີ້ຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນ ເພື່ອຄວາມມັ່ງຄັ່ງສົມບູນ ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດກາລະອັນນານເທີ້ນ. ສາທຸ ສາທຸ ສາທຸ. ອັນນີ້ແມ່ນເຄນ ອັນນາ ກຸຕິເດີ ສາທຸບຸນນຳກັນເບິດສູ່ຜູ້ສູ່ຄົນ ເຄນກຸຕິໃຫ້ຄູບາອາຈານ. ໜ້າຜາຕາງອອກຕົນຍາດໂຍມ ຂ້າວແມ່ຕິກ ແລະ ພ້ອມດ້ວຍຊາວບ້ານທ່າໂພ ຫຼືວ່າບ້ານໂຄລາດທັງໝົດ ແລະ ຜູ້ທີ່ມາແຕ່ບໍ່ອື່ນບໍ່ໄກ ແຕ່ກໍບໍ່ຮູ້ຊື່ບໍ່ຮູ້ສຽງ ກໍຄືພະເຈົ້າເດີ ໄດ້ມີສັດທາມາປະທານອະນຸໂມທະນາກຸສົນສ່ວນບຸນ ໃນບຸນຄັ້ງນີ້ ໄດ້ສ້າງກຸຕິວິຫານ ພ້ອມດ້ວຍກອງອັດຖະສອງກອງ ແລະ ອັດຖະບໍລິຂານ ປັດໄຈທານຍາທານ ດອກໄຟ ແລະ ພາເຂົ້າພານ້ຳ ເພື່ອທານແກ່ພະພິກຂຸສົງທີ່ຢູ່ໃນສະຖານທີ່ນີ້ ກໍຂໍອຳນາດບາລະມີ ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ ສະດາ ໂສດທິ ພະວັນຕຸເຕ ຂໍຄວາມສຸກສະບາຍດີທັງຫຼາຍ ຈົ່ງມີແກ່ທ່ານ. ສາທຸ. ເພິ່ນກັນເຂົ້ານະ ແມ່ອອກ ແມ່ຂາວ ຄູບາອາຈານ ແລ້ວກະມີຫຼາຍ ພໍ່ອອກນຳ ກິນເຂົ້າສາມັກຄີຢູ່ວັດເນາະ. ຫຼັງຈາກເທດແລ້ວ ອັນເຄນກຸຕິ ແລ້ວກະກິນເຂົ້າກິນນ້ຳຢູ່ວັດ. ບັນຍາກາດພາຍໃນວັດ ເອົາຫຼາຍໆ ພາເຂົ້າ ເອົາມາບໍ່ເຊົາ. ໂອ້ ພາເຂົ້າຫຼາຍແທ້. ໂດຍ ຂອບໃຈເດີ ຂອບໃຈຫຼາຍໆ. ແມ່ນບໍ່? ບັນຍາກາດເນາະ ແມ່ອອກແມ່ຕົ້ນແພງພາເຂົ້າ ບັນຍາກາດຢູ່ຊຸ່ມກິນເຢັນ ວັດນີ້ເຢັນດີ. ບັນຍາກາດຢູ່ໃນວັດ ມີເຂົ້າປຸ້ນເຂົ້າປາດນຳເນາະ. ເພິ່ນກະບໍລິການເຕັມທີ່ຢູ່ໜ້າກຸຕິອັນນານັ້ນ. ສະບາຍດີ ສະບາຍດີ ມາເອົາບຸນນຳກັນເນາະ. ແມ່ນບໍ່? ຂອບໃຈເດີທີ່ຕິດ ຂອບໃຈ ຂອບໃຈ. ແມ່ນບໍ່? ໂດຍ ຂອບໃຈຫຼາຍໆ. ແມ່ນບໍ່? ໂດຍ ຂອບໃຈເດີ. ໂດຍ ໂອ້ ມື້ນີ້ມີເຂົ້າປຸ້ນຫຼາຍອັນຫຼາຍຢ່າງເນາະ. ເປັນຕາແຊບແທ້. ຖ້າກ່ອນ ໃຈເຢັນໆ ນ້ຳເຂົ້າປຸ້ນ ນ້ຳເຂົ້າປຸ້ນ ແຊບໆ. ໂດຍ ມາແລ້ວບໍ່ພີ່ນ້ອງໄຊໂກສີເດ້? ໂດຍ ເອົາເລີຍ ເອົາເລີຍ ແຊບໆ ແຊບໆ. ພີ່ນ້ອງປ້ອງປາຍເຮົາກິນຢູ່ທາງນີ້ ພີ່ນ້ອງປ້ອງປາຍເຮົາກິນຢູ່ທາງນີ້ເດີ. ເປັນແນວໃດ ເປັນແນວໃດ ເປັນແນວໃດພີ່ນ້ອງເຮົານະ? ໃນເພຍ ກິນຢູ່ໃນເພຍ ມັນຈັ່ງເຢັນດີເນາະ. ໂອເຄ ເອົາ ອັນນີ້ແມ່ນ FC ແມ່ແກ້ວໝົດເດີ. ມາເດີ ມາເອົາເຂົ້າປຸ້ນ ອັນນີ້ເພິ່ນກິນເຂົ້າປຸ້ນ FC ແມ່ແກ້ວ ທຳງານໝົດເດ້. ສີຫຼວງພະບາງເດີ ສີຫຼວງພະບາງເດີ ມາພີ້ລູກ ມາພີ້ ມາພີ້ ຖ່າຍ ມາພີ້ ຖ່າຍ ມາພີ້ ເຂົາເຈົ້າ ແມ່ເຈົ້ານັ່ງຍົງໆ ຍັງ ໄດ້ບ່ວງ ເດ້ ນີ້ຕົວເພິ່ນປິດນະ ກຳລັງຊັບເດີເນາະ ໃນກຳລັງສັດທາເຮົານະ ສາທຸ ສາທຸ ເນື່ອງໃນວັນເກີດເດືອນ 7 ວັນທີ 30 ເປັນວັນເກີດຂອງແມ່ອອກແກ້ວວັນ ວັນຄຳ ໄຊໂພສີ ບ້ານຢູ່ບ້ານໂພນສະຫວາດ ໂພນສະຫວາດເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມີເງິນຈຳນວນ 1 ລ້ານກີບ ແລ້ວກໍມີເນື່ອງໃນວັນເກີດແມ່ອອກ ກໍຂໍໃຫ້ເປັນຜູ້ມີອາຍຸຍືນ ມີດວງຕາເຫັນທຳ ມີສຸຂະພາບແຂງແຮງ ແລ້ວກໍແມ່ອອກມີຄວາມປາດຖະໜາສິ່ງໃດ ກໍຂໍໃຫ້ສົມຕາມຄຳມັກຄຳປາດຖະໜາຂອງແມ່ອອກດ້ວຍ. ສາທຸ ຍໍມືສາທຸໂມທະນານຳແມ່ແກ້ວເດີ ແມ່ແກ້ວໂມສ້າງສາລາໂຮງທຳນຳເພິ່ນ ກູສີເພິ່ນສ້າງໃຫ້ອັນນ່າ ປ້າບົວ ລຸງດອກກັບປ້າບົວເດີ ສາທຸໂມທະນາເອົາບຸນນຳກັນເດີ ຄູບາເພິ່ນຊິມາຈຳສິນຢູ່ນີ້ເນາະ ເບິດຄູບາແລ້ວກໍຊິແມ່ນແມ່ອອກແມ່ຕົນ ສາທຸ ສາທຸ ຂໍໃຫ້ໄດ້ບຸນເບິດສູ່ຜູ້ສູ່ຄົນເດີ ບາຍ.